ບໍ່? ບໍ່ ເສຍຫຍ້າ. ເສຍຫຍ້າ ໄປກັບໃຜ? ໄປຜູ້ດຽວ. ມັນໂຕໃກ້ໆນີ້ບໍ່ ໂຕໃດ? ໂດຍ ໄກ່. ມັນໃກ້ນີ້? ໂດຍ. ອໍ ແລ້ວມາເລີຍຊັກຜ້າຕໍ່ເລີຍ? ໂດຍ. ອໍ. ເອົາ ພີ່ນ້ອງເອີຍ ເປັນຈັ່ງໃດມື້ນີ້ເນາະ ທັງຫ້ອງນ້ຳຫ້ອງໃນ ປາໂຕ ຖືວ່າຈວດຈາດຢູ່ເດ້ພີ່ນ້ອງເອີຍເນາະ. ມາມື້ນີ້ກະຖືວ່າມຸງຫຼັງຄາແລ້ວ ໄວຂະໜາດພີ່ນ້ອງເນາະ. ເອົາ ຄືເກົ່າພີ່ນ້ອງເນາະ ຍັງຢູ່ນີ້ຄືເກົ່າຫັ້ນແຫຼະ ເພາະວ່າຍັງບໍ່ທັນແລ້ວເນາະ ຕ້ອງພາກັນມາຄືເກົ່າເນາະ ມາເກັບການເກັບງານເນາະ ທາງລຸງໜວດກໍໄດ້. ເອົາ ມື້ວານນີ້ກໍຖືວ່າເຂົ້າໝູ່ບ້ານໃໝ່ພີ່ນ້ອງເອີຍເນາະ ໝູ່ບ້ານນັ້ນກະ 17 ຫຼັງຄາເນາະ ກໍຖືວ່າຕັ້ງໄດ້ຫຼາຍປີແລ້ວລະເນາະ ກໍໜ້າຈະ 20 ປາຍປີແລ້ວລະ ຖືວ່າປະມານ 40 ປີນີ້ເນາະ. ມັນເປັນໝູ່ບ້ານນ້ອຍໆເນາະ ແລ້ວກະບໍ່ມີໄຟຟ້າພີ່ນ້ອງເອີຍ. ແຕ່ວ່າເປັນຫຼັງຄາຫຍ້າພີ່ນ້ອງ ໂອ້ ກໍຖືວ່າໜັກໜ່ວງຢູ່ເດ້ເນາະ ເຫັນຫຼາຍຫຼັງຢູ່ພີ່ນ້ອງເອີຍ ທີ່ວ່າມັນບໍ່ມີມຸງສັງກະສີນະພີ່ນ້ອງເອີຍເນາະ ມຸງຫຼັງຫຍ້າ. ເພາະວ່າທາງເຂົ້ານີ້ກໍ ໂອ້ ໃຫ້ກວ່າທາງໄປນາພີ່ນ້ອງເອີຍ ຊອກແຊກ ຊອກແຊກ ບໍ່ໄດ້ຄືທາງເຂົ້າບ້ານຈັກດີ້ເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີແຟນພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງກັນເນາະ. ເອົາ ມື້ນີ້ກໍຊິພາກັນອ້ວນໆຕ່າວກັບກ່ອນເດີ ສຳລັບພີ່ນ້ອງເອີຍເນາະ. ພຸ້ນແຫຼະ ຄ່ອຍຄ່ຳລົງແລງຄືເກົ່າພີ່ນ້ອງເອີຍເນາະ. ເວລາເກົ່າເວລາເດີມເນາະ. ຕອນນີ້ກະມາເບິ່ງກ່ອນພີ່ນ້ອງເອີຍ ຫ້ອງນົງຫ້ອງນ້ຳ ທັງລຸງໜວດເພິ່ນດຳເນີນການໃຫ້ຊ່າງເພິ່ນເຄຍແບບໃດ ຊື້ອຸປະກອນມາຄົບເບິດແລ້ວບໍ່ ຫຼືວ່າຈັ່ງໃດເນາະ. ຖ້າຄົບເບິດແລ້ວ ຫຼືວ່າຖ້າຍັງກໍແມ່ນໃຫ້ຊື້ມາໃຫ້ເບິດເລີຍ ສິ່ງທີ່ເພິ່ນຕ້ອງການນະພີ່ນ້ອງເອີຍ ເພາະວ່າເຮົາຊິເດີນທາງແລ້ວເນາະ. ໄປຊະພີ່ນ້ອງ ຈັ່ງໃດກໍໄປເບິ່ງນຳກັນພີ່ນ້ອງເອີຍ ອັນໃດເພິ່ນເຮັດອີ່ຫຍັງບາດນີ້ເນາະ ຕຸ້ມຕັ້ມຕຸ້ມຕັ້ມຢູ່. ໄປ ເອົາ ແມ່ນຫຍັງອັນນີ້ນະ ລູກນົກ. ຊິເອົາໄປຫຍັງນີ້ນະ? ເອົາໄປລ້ຽງ. ເອົາໄປລ້ຽງ. ລູກນົກຫຍັງນີ້ນະ? ນົກກະຈາບບໍ່? ບໍ່. ນົກຫຍັງ? ນະ ເຂົາເອີ້ນວ່າ ຈຳແປວ. ຈຳແປວ. ອັນນີ້ບໍ່ແມ່ນນະ? ໂດຍ. ເບິ່ງຫາ ຫວຽດມັນຊື້. ຫວຽດມັນຊື້. ໂດຍ. ໂອ້ ນົກຈັນແວນຈັກບໍ່? ແມ່ນບໍ່? ໂອ້ ຫາຍິງ ອັນນີ້ ບໍ່ແມ່ນ ຮະ? ໃສ່ແຫ້ວ. ໃສ່ແຫ້ວ ໃສ່ໃນໃດນີ້ນະ? ເອົາອັນນີ້ບໍ່ໃສ່ນະ? ບໍ່ແມ່ນ. ທັງແມ່ທັງລູກກໍດີເນາະ. ທັງແມ່ທັງລູກເລີຍ ຖືວ່າເກັ່ງເດ້ ເອົາທັງນົກໄດ້ທັງແມ່ທັງລູກນີ້. ໂອ້ ຄິດເຫັນອະດີດເດ້ພີ່ນ້ອງເອີຍ. ເພື່ອນີ້ທັນລູກໄດ້ຂ້ອຍ. ໂດຍ ອັນໃດ ໂອ້ ມັນຢາກເຂົ້າແລ້ວນີ້. ຫິວເຂົ້າ. ມັນຫິວເຂົ້າແລ້ວ. ເອົາແນວມາປ້ອນດູນີ້. ເອົາກ້ວຍ. ເອົາກ້ວຍບໍ່? ກ້ວຍ. ໂອ້ ລ້ຽງຄັກເດ້ ຊ່ຳເດີ ຂ້ອຍເຄີຍລ້ຽງເດີປະຕູນ. ນົກຫຍັງນະ? ນີ້. ສະບາຍດີ. ຂ້ອຍເຄີຍລ້ຽງຢູ່ເດ້ ຊ່ຳນີ້ແລ້ວ ມັນບໍ່ໄດ້ຕາຍເດ້. ນີ້ນົກແມ່ມັນນີ້ເດ້ ເອົາອອກເບິ່ງດູຫາ. ສາມໂຕ. ມັນບໍ່ໄດ້ເຈັບບໍ່? ບໍ່. ໄປຢູ່ເວນີ້ເວ. ບໍ່ ເພິ່ນກໍມີວິທີເພິ່ນເດ້ນີ້ນະ. ໃຊ້ເບິ່ງຫັ້ນນົກຫຍັງ? ນີ້ ນົກຈັນແວນບໍ່? ຄຸບໆ ອອກໄດ້ບໍ່? ໂອ້ຍ ລູກເພິ່ນ. ນີ້ເດ້ ສາມໂຕເນາະ. ນີ້ເດ້. ໂອ້ ນົກນີ້ເພິ່ນຊື້ໃດ໋. ຄ້າຍໆ ນົກຫົວຈຸກເດ້. ແມ່ນ ນົກນີ້ ນົກນີ້ຈັກເຈົ້ານັ້ນນະບໍ່? ບໍ່ ບໍ່ແມ່ນ ຄົນລະພັນກັນ ຄົນລະພັນ. ອັນນີ້ຊິເອົາໄປຂາຍບໍ່? ບໍ່. ເອົາໄປຫຍັງ? ເອົາໄປລ້ຽງນຳລູກ. ໄປລ້ຽງ. ເອົາໄປລ້ຽງນຳລູກມັນນີ້. ໂອ້ ບໍ່ຕ້ອງເອົາໄປໃສ່ກົງ ແລ້ວກໍໃຫ້ມັນລ້ຽງລູກນີ້. ນີ້ເດ້ພີ່ນ້ອງເອີຍ ອ້າປາກປ່ອງໆ ຫິວເນາະ. ປັບ ນີ້ເດ້ ຫາກ້ວຍໄວ້ໃຫ້ມັນໄວ້. ໃຜມີບໍ່ກ້ວຍນະ? ຄັກເລີຍ. ຄັກບໍ່? ຍ້ອນດີດດູ ຄ້ອງຄໍ. ເນາະ. ໂອ້ ມັນບໍ່ເຂົ້າ ມັນນ້ອຍໂພດ ມັນບໍ່ເຂົ້າໄດ້ບໍ່ບຸນເດ້. ມັນບໍ່ເຂົ້າ. ໂອ້ ເຮັດ ຍິງເບິ່ງ ຍິງເບິ່ງ. ມັນບໍ່ຕຳງາມມືບໍ່ນີ້? ຍິງເບິ່ງ ລອງເບິ່ງ ລອງເບິ່ງ. ນີ້ກໍດີ. ຮະ ມີແຕ່ໄປຫາກ້ວຍເດີ. ໄປຫາກ້ວຍປ້ອນມັນ. ມ່ວງພີ້. ຍິງມ່ວງດູ. ເບິ່ງ ໄປ. ລອງດູ ຍ້ອນດີດດູ. ເກັບເດີ ເກັບເດີ ເກັບເດີ. ໃສ ຍິງໃຫ້ມັນຖືກທາງເດີເຮີ້ຍ. ເອີ ພຸ້ນລະ ອັນກັບປ່າພຸ້ນ. ໄປພຸ້ນ. ເອົາ ໃສ ສີມືຢູ່ບໍ່ນີ້ເນາະ. ປອກ. ບໍ່ ມັນຕ້ອງມີລູກໜຶ່ງລູກສອງເດ້. ໂອ້ ບໍ່ໄດ້ກິນດອກເບິ່ງນະ. ເກັບ ເກັບ. ເອົາ ເກັບ. ເອົາ ເຮີ້ຍ ໂອ້ ບໍ່ໄດ້ດອກ. ພໍ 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 ພໍ. ເອີຍເນາະ. ໂອ້ ຄັກເດ້ນີ້ນະ. ເອົາ ໄປ ມີແຕ່ໄປຫາອັນນ່າ ເອົາກ້ວຍໃຫ້ມັນກິນເດີ ມັນຫິວນີ້ ແຈກໆຢູ່ນີ້. ໄປລ້ຽງມັນໃຫຍ່ເດີ. ລ້ຽງມັນໃຫຍ່ເດີ ປັນກັນເຮົາຄົນລະໂຕ. ສາມໂຕ. ສາມໂຕ. ໂອ້ ຖືວ່າເກັ່ງເດ້. ໂອ້ ໂອ້ ພໍແລ້ວ ບໍ່ຍິງ ຢ່າ ດຽວມັນຕົກຖືກອັນນ່າ ແວ່ນລົດ. ເອີ ພໍແລ້ວ. ເອີ ເອົາເດີ. ຮູ້ຢູ່ດອກວ່າເຈົ້າແມ່ນນະ. ແນ່ ເຈົ້າໄປສອນວິຊາໃຫ້ເພິ່ນຍິງ. ໂອ້ຍເນາະ. ພໍແລ້ວ. ໄປຊະ ດຽວເຂົ້າໄປຫາເບິ່ງທາງນັ້ນກ່ອນເນາະ. ໂອເຄ ໂດຍ ໄປ. ໄດ້ບໍ່ ໄດ້ບໍ່? ບໍ່ໄດ້. ບໍ່ໄດ້ຊ້ຳບາດນີ້ເນາະ. ກະປອມບໍ່? ເອົາ ໄປຊັ້ນ ມາພີ້ກ່ອນ. ຮ້ອນແທ້ນີ້ເນາະ. ເປັນຈັ່ງໃດ? ໂອ້ ໄວຢູ່ແທ້ນີ້ເນາະ. ຈວດຈາດດີໆນີ້ ພີ່ນ້ອງເອີຍ. ຄືໄວແທ້ ຄືໄວແທ້ເຈົ້ານີ້. ໄວ ອັນນີ້ພັກໄດ້ 12 ໂມງແລ້ວ. ບໍ່? ໂອ້ ຊິເມືອກິນເຂົ້າແລ້ວ. ໂດຍ. ກະເທມື້ນີ້ ເທກັບມຸງແດ່. ເທກັບມຸງ. ໂຄງນີ້ຂຶ້ນເຊົ້ານີ້ບໍ່? ວານນີ້. ຂຶ້ນວານນີ້. ອໍ ອັນນີ້ເທພື້ນຮຽບຮ້ອຍ. ຮຽບຮ້ອຍແລ້ວ. ເທເຊົ້ານີ້ບໍ່? ໂອ້ ເຂົ້າໄດ້ແລ້ວບໍ່? ເຂົ້າບໍ່ໄດ້ເດີ. ຍັງເນາະ. ໂອ້ ພີ່ນ້ອງເອີຍ ຄັກໆໆ. ອັນນີ້ເຮົາຍັງຊິອັນວ່າອັນນັ້ນອີກເທື່ອໜຶ່ງຢູ່ເດ້ເນາະ. ນີ້ເທແບບອັນນີ້ກ່ອນ. ເນາະ ຖືວ່າຮຽບຮ້ອຍ ເຫຼືອແຕ່ໂບກບາດນີ້. ຮະ? ມື້ອື່ນພັກໄຖນາແລ້ວ ຕົກກ້າໄວ້ແທ້ບໍ່? ຕົກກ້າເລີຍ. ເອີ ເອົາ ຢ້ານນ້ຳຖ້ວມ. ຢ້ານຖ້ວມ ເຮັດແຕ່ຫົວປີເລີຍ. ມັນແຕ່ຫົວປີ. ນ້ຳແລ້ວ ຄັນມີນ້ຳແລ້ວ ເຂົາກ້າຂຶ້ນແລ້ວ ດຳໂລດ. ໂດຍ ຮອດເດືອນ 9 ແລ້ວຂຽວ. ເດືອນ 10 ນ້ຳມາ ເດືອນ 10 ເດ້ ເດືອນ 10 ເດືອນ 11. ໂອ້ ກ່ຽວ ຕ້ອງກ່ຽວກ່ອນບໍ່? ກ່ຽວກ່ອນ. ໂອ້ ຕ້ອງເຮັດຫົວປີເນາະ. ແລ້ວຫັ້ນກໍຫາເຮັດງານອີກແລ້ວ. ໂດຍ. ອັນນີ້ຕົກກ້າຫັ້ນ ຮອດເດືອນ 6. ໂດຍ. ດຳ. ໄຄດອກຊາຍກໍບໍ່ໄດ້ເຄິ່ງເນາະ. ຊວນໃສ່ ຊວນໃສ່ໂລດນີ້. ເຄິ່ງນີ້ເລີຍ. ເຄິ່ງງ່າຍໆ. ເຄິ່ງງ່າຍໆ ຕັກສະຂຶ້ນ ສະຂຶ້ນໂລດເນາະ. ເອີ ອັນນີ້ປະ ອັນນີ້ກໍມັນຕົກເອງ. ໂດຍ ແຕ່ວ່າມັນກໍຢາກຫຍາບແດ່ເນາະ ມັນໃຫຍ່. ໄດ້ເກືອອະໄລຂະຍ້ອຍທາງນີ້ບໍ່? ຊັກຜ້າບໍ່? ໂດຍ ມາແຕ່ສວນມັນ. ຮະ? ມາແຕ່ສວນມັນ. ມາແຕ່ສວນມັນ. ໄປປູກມັນບໍ່? ບໍ່ ເສຍຫຍ້າ. ເສຍຫຍ້າ. ໄປກັບໃຜ? ໄປຜູ້ດຽວ. ເອີ ມັນໂຕໃກ້ໆນີ້ບໍ່ ໂຕໃດ? ໂດຍ ໄກ. ມັນໃກ້ນີ້? ໂດຍ. ອໍ ແລ້ວມາເລີຍຊັກຜ້າຕໍ່ເລີຍ? ໂດຍ. ໂອ້ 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 ອາບນ້ຳເລີຍເນາະ ຮ້ອນເລີຍເນາະ. ໂດຍ. ອາບແລ້ວບໍ່? ຍັງ. ຍັງຢູ່. ຍັງບໍ່ແລ້ວ ຊັກເຄື່ອງ. ຊັກເຄື່ອງຊັກຫຍັງແລ້ວກ່ອນເນາະ. ໂດຍ. ຮ້ອນຊ້ຳພີ່ນ້ອງເອີຍ ມື້ນີ້ບໍ່ມີລົມ ບໍ່ມີຮອດໃບໄມ້ເນາະ. ເອົາ ເປັນຈັ່ງໃດ ທາງລຸງໜວດເພິ່ນຊື້ອຸປະກອນມາຄົບເບິດແລ້ວບໍ່? ໂດຍ. ເພາະວ່າມື້ນີ້ຊິເດີນທາງແລ້ວມື້ນີ້. ໂດຍ ເດີນທາງປອດໄພເດີ. ໂດຍ ໂດຍ ຊິເມືອບ້ານກ່ອນມື້ນີ້ເນາະ. ນັ້ນແຫຼະ ຈັກ 3-4 ມື້. ທີມງານກັບໝົດເລີຍ. ຍັງບໍ່ຮູ້ວ່າມີໃຜກັບແດ່ ແຕ່ວ່າທີ່ແນ່ໆ ບ່າວບຸນ ບ່າວຊຽງນີ້ກັບ ແຕ່ວ່າບ່າວອາຈານລາວບໍ່ຮູ້ວ່າເພິ່ນຊິກັບຫຼືບໍ່. ໂດຍ. ເນາະ ກໍຍັງບໍ່ທັນຮູ້ ຕ້ອງຖາມເພິ່ນອີກເທື່ອໜຶ່ງກ່ອນເນາະ. ເອົາ ພີ່ນ້ອງເອີຍ. ບ່າວຕູນແມ່ກັບໝົດ ບ່າວຕູນ ຍັງບໍ່ຮູ້ວ່າເພິ່ນຊິຢູ່ນຳອາຈານລາວບໍ່ ຫຼືວ່າຈັ່ງໃດເນາະ. ຄຳວ່ານັ້ນກະຖາມເບິ່ງ ເພາະວ່າຄຳວ່ານັ້ນກະຢູ່ນຳອາຈານລາວ ແລ້ວເພິ່ນເມືອມື້ອື່ນບໍ່ ວ່າຈັ່ງໃດ ຍັງບໍ່ຮູ້. ໂດຍ. ແຕ່ວ່າທາງນີ້ເພິ່ນຊື້ມາຄົບແລ້ວເນາະ ອັນທີ່ວ່າແນວເຮັດແນວຫຍັງນີ້ເນາະ. ໂດຍ. ເພາະວ່າເມືອແລ້ວຈັ່ງບໍ່ໄດ້ມີຫຍັງຊື້ເດ້ເນາະ ຊັກຜ້າຊັກແພເນາະ. ໂດຍ. ຮ້ອນອ້າວຊ້ຳພີ່ນ້ອງເອີຍ. ເອົາ ຈັກໜ້ອຍກໍໄດ້ເຂົ້າຫ້ອງນ້ຳສະບາຍໄດ້ນີ້ເນາະ. ຊິແລ້ວແລ້ວ. ແລ້ວແລ້ວເດ້ນີ້ ເຫຼືອແຕ່ໂບກຊື່ໆ. ອັນນີ້ກໍລໍມັນແຫ້ງ ແລ້ວກະເພິ່ນກໍຊິໂບກອີກເທື່ອໜຶ່ງ ເພິ່ນຊິເທອີກເທື່ອໜຶ່ງ ເຮັດໃຫ້ມັນກ້ຽງຫັ້ນແຫຼະເນາະ. ຫຼືວ່າເພິ່ນຊິບໍ່ເຮັດໃຫ້ກ້ຽງບໍ ເພາະວ່າບາງເທື່ອນີ້ເນາະ ຫາກແຕ່ວ່າເພິ່ນຊິອັນນີ້ເຮັດໃຫ້ກ້ຽງເທື່ອໜຶ່ງເນາະ. ເດີ ຊັກຕໍ່ແມ່. ບໍ່ ແຊ່ກ່ອນ. ແຊ່ກ່ອນບໍ່? ໂດຍ ຈັກໜ້ອຍກ່ອນຊັກ. ໂອ້ ພັກກ່ອນ. ໂດຍ ອັນນີ້ນີ້ມຸງມື້ເຊົ້ານີ້ຕິ? ແມ່ນ ມື້ເຊົ້າຕອນຂ້ອຍໄປເສຍຫຍ້າຫັ້ນ. ອໍ ຕອນເສຍຫຍ້າຫັ້ນ. ໂດຍ. ກໍຖືວ່າໄວເຕີບໄດ໋ເນາະ ເຮັດຜູ້ດຽວແລ້ວກໍເນາະ. ແມ່ນ. ເພາະວ່າບໍ່ໄດ້ໃຊ້ເວລາ ບໍ່ໄດ້ເຫິງປານໃດ. ກໍ່ຂຶ້ນ ກໍ່ຂຶ້ນ ກັບອີກຢ່າງຂຸມຫ້ອງນ້ຳເຮົາກະແບບຂຸດເອງ ມັນກະໄວແດ່ເນາະ. ໂດຍ. ຄືຢູ່ບ້ານພຸ້ນ ທັງຂຸດທັງອັນນານີ້ໄດ໋ ທັງຂຸດທັງເຮັດໄດ໋. ແມ່ນ. ສ່ວນຫຼາຍເພິ່ນຂຸດເອງເລີຍ. ຈ້າງແບບວ່າທັງຂຸດທັງເຮັດເນາະ. ແຕ່ອັນນີ້ເພິ່ນແບບວ່າເພິ່ນຂຸດໄວ້ແລ້ວເດ້. ໂດຍ ເລີຍໄວເນາະ. ອັນນີ້ທໍ່ໂຕອັນຊິເປີດລົງອັນນັ້ນບໍ່ນີ້ນະ? ໂດຍ ທໍ່ນ້ຳ. ທໍ່ນ້ຳ ເອົາຖັງເຂົ້າມາຕັ້ງນີ້ບໍ່? ໂດຍ. ອໍ ລາວເຮັດແບບຝັງດິນເຂົ້າມາເລີຍບໍ່ນີ້ນະ? ແມ່ນ. ອໍ ລາວບໍ່ໄດ້ເຮັດແບບເຈາະຂ້າງເນາະ? ບໍ່ແມ່ນ ເຂົາເຈາະຢູ່ພຸ້ນ. ຫຶ ເບິ່ງຫາ ຍ່າງເບິ່ງວ່າຊັ້ນນະ ເພິ່ນເຈາະຝັງມາແບບໃດ? ຝັງທໍ່ມາແບບໃດ? ໂອ້ ໃຊ້ທາງຝັງນະ ໂຕນີ້. ທາງຫຍັງ? ລາວເອົາໂຄ້ງເຂົ້ານີ້. ແມ່ນ. ອັນນີ້ຄືຊິເອົາອັນຮູນ້ຳເຂົ້າໄປນີ້. ເນາະ ດູ ເອົາເນາະ ລົມມາແດ່ແລ້ວບາດນີ້. ເອີຍ ບໍ່ ສວນມັນໂຕນີ້ເນາະ. ໂດຍ. ເສຍຮອດໃສ? ເສຍຮອດໃສ? ເສຍແຕ່ພຸ້ນ. ເສຍແຕ່ເທິງພຸ້ນ. ໂດຍ. ຄັນບໍ່ເສຍນີ້ ຫຍ້າມັນຊິຖ້ວມມັນບໍ່? ແມ່ນ. ອໍ ຕ້ອງເສຍເນາະ. ໂດຍ. ບໍ່ເສຍ ມັນ ຫຍ້າຊິຂຶ້ນຖ້ວມມັນ. ແຕ່ວ່າມັນເລີ່ມງາມຂຶ້ນແລ້ວເດ້ນີ້ ເພາະວ່າ ຝົນຕົກແລ້ວ. ອັນນີ້ຝົນຕົກແລ້ວເນາະ. ທາງເຮົາເຂົ້າບ້ານນີ້ກໍນ້ຳເນາະ ຕາມທາງເນາະ. ແມ່ນ. ເຕັມເບິດເລີຍ. ລົດກໍຍັງບໍ່ໄດ້ລ້າງຢູ່ ເມືອມື້ອື່ນພຸ້ນແຫຼະຊິໄດ້ລ້າງ. ລ້າງລົດລ້າງລາງກ່ອນພີ່ນ້ອງເອີຍ. ໝຸ່ນສອງມື້ ອັນທາງໄປບ້ານອີ່ຫຍັງ? ບ້ານວັງເອີຍ. ອັນບ້ານນີ້ນະ ບ້ານວັງເອີຍ. ບ້ານກຸກກູ. ອັນນັ້ນບ້ານກຸກກູ. ບ້ານກຸກກູ. ທາງຕົວນັ້ນຊິໂຫດກວ່າ. ບ້ານຕາແຮ່ ຊຸມບ່າວເຄີຍໄປຢູ່ບໍ່? ບ້ານທ່າແຮ່. ແມ່ນ. ໄປທາງໃດ? ໄປທາງບ້ານສະມູນ. ໄປທາງບ້ານສະມູນ ເຂົ້າພີ້ບໍ່? ແມ່ນ ເຂົ້າທາງນີ້. ເຂົ້າສຸດໄດ້ບໍ່ ຫຼືວ່າແນວໃດ? ເຂົ້າສຸດຢູ່. ເລິກບໍ່? ກໍສ່ຳກັນກັບບ້ານນັ້ນຄືກັນ. ອໍ ມັນເລິກໜ້ອຍດຽວ. ມັນມີຢູ່ບ້ານໜຶ່ງເຂົ້າໄປນະ ມັນບໍ່ມີໄຟຟ້ານະ. ແມ່ນ. ໜ້າຈະແມ່ນໄປຈັກ ເຄີຍເຂົ້າໄປເທື່ອໜຶ່ງ. ໂດຍ. ບ້ານນັ້ນກໍບໍ່ມີໄຟຟ້າ ໜ້າຈະເປັນບ້ານທ່າແຮ່ນີ້ໄປຈັກ ລືມເລີຍ. ໄປຫວ່າງ 3-4 ເດືອນນີ້. ແຕ່ບໍ່ຮູ້ວ່າແມ່ນຫຼືບໍ່ ຂຶ້ນພູບືນຂຶ້ນໄປ. ໃຫ້ຂ້ອຍຮອດບ້ານຕາແຮ່ຢູ່ພຸ້ນ ໄກເດ້. ເອີ ຄືໄກແທ້. ໄກເລີຍ. ຮອດບ້ານຕາແຮ່ ບ້ານຫຍັງ ແບບບ້ານຕາເລັກ. ໂດຍ. ບ້ານຫຍັງ ໄກເດ້ ເນາະ. ໂອ້ ຄຳວ່າຮອດໄຮ່ ຮອດບາງເບັງພຸ້ນ. ແລ້ວຍ່າງລັດໄປບໍ່? ແມ່ນ ໄປທາງນີ້. ນີ້ຄືມີໄຮ່ໄກແທ້? ບໍ່ມີບ່ອນເຮັດເດ້ ເຮັດໄກ. ອັນນັ້ນມັນເປັນຂອງໃຜຊະ? ດິນນັ້ນ ດິນຂອງພໍ່ອັນນັ້ນ ພໍ່ສອນເດ້ ພໍ່ສອນຢູ່ບ້ານສະແລວພຸ້ນ. ອໍ ຂອງພໍ່ເຖົ້າ. ເຮົາໄປຂໍເຮັດບໍ່ ຫຼືວ່າແນວໃດ? ໂດຍ ມາຂໍເຮັດ ເພິ່ນໃຫ້ເຮັດເດ້. ໄກກໍຕ້ອງໄປເຮັດຕິ? ໂດຍ. ບໍ່ເຮັດກໍບໍ່ມີກິນ ຕ້ອງເຮັດຈຶ່ງໄດ້ກິນ. ໄດ້ເຮັດບໍ່ຈັກປີນີ້ນະ? ຍັງບໍ່ຮູ້ ວ່າຊິເສຍບ່ອນເກົ່ານີ້ ຊິເຮັດຢູ່. ໂດຍ. ຈັກເຮັດຈັກບໍ່ ຄັນບໍ່ໄດ້ເຮັດລະຊິປູກມັນຊື່ໆ. ຊິປູກມັນ ຖ້າບໍ່ໄດ້ເຮັດເນາະ. ໂດຍ. ເອົາເນາະ ມື້ນີ້ກໍມາແຕ່ເສຍຫຍ້າໄຮ່ຢູ່ນີ້. ໂດຍ. ແຖວນີ້ແຫຼະນີ້ເນາະ ແຖວນີ້ງາມເນາະ ແຖວນີ້ເນາະ. ໂດຍ ງາມ. ແຖວນັ້ນ ພຸ້ນຂີ້ຮ້າຍ ແຖວພຸ້ນບັດຕາຍເນາະ. ແມ່ນ. ຂີ້ຮ້າຍແຖວນັ້ນ ບໍ່ຄ່ອຍງາມປານໃດ ບອກນັ້ນເນາະ. ໂດຍ. ງາມແຕ່ທາງແຖວອັນວ່າຄົນແລ່ນເຂົ້າຫ້ອງນ້ຳເລື້ອຍເນາະ. ແມ່ນ ມັນມີນ້ຳເດ້ ມັນຕິດກັບໜອງສະ ຈັ່ງມັນງາມ. ໂດຍ ກັບແຖວນີ້ຄົນ ຕອນຄືນຄົນມານັ່ງເລື້ອຍນະ ແຖວເນາະ. ແມ່ນ. ມານັ່ງເຂົ້າຫ້ອງນ້ຳເດ້. ແມ່ນ ຫຼາຍຄົນເຂົ້າຢູ່ ຈັ່ງງາມ. ໂດຍ ຍາມກົນບໍ່ໄດ້ເພິ່ນເນາະ. ແມ່ນ ຍາມກົນກໍຍັງຂີ້ຄົນ ເຮົາຈົນຕັດ ໂອ້ ບໍ່ລົງເລີຍ ຕັດ ຄັນເຮົາຕັດແຕ່ພຸ້ນ ເຮົາຕັດກັນຮອດຢູ່ພີ້ ເຮົາພັກກ່ອນເດີ ເມື່ອຍເດີ ມື້ນີ້ເດີ ນັ່ງຊັກເຄື່ອງ ບໍ່ໄດ້ໄປແລ້ວມື້ນີ້. ຕ້ອງໃຫ້ມັນວິດປາກ ປາອັນເພິ່ນໄປຖ່າຍໄປຫຍັງກ່ອນເນາະ. ແມ່ນ. ເອົາ ບັດນີ້ທາງນີ້ກໍຊິໄດ້ສະບາຍແລ້ວ ບໍ່ໄດ້ແລ່ນເຂົ້າ ບໍ່ໄດ້ແລ່ນເຂົ້າປ່າ ປ່າເຂົ້າຫຍັງແຫຼະເນາະ. ຖືວ່າສະດວກສະບາຍແລ້ວບັດນີ້ພີ່ນ້ອງເອີຍ ອີກບໍ່ກີ່ມື້ກໍໄດ້ ໄດ້ໃຊ້ແລ້ວ ໄດ້ໃຊ້ແລ້ວເນາະ. ຕໍ່ທໍ່ຫຍັງອອກຮຽບຮ້ອຍແລ້ວພີ່ນ້ອງເອີຍ. ຕົວນັ້ນແມ່ນທໍ່ອັນວ່າເວລາມັນເຕັມນີ້ແມ່ນເຮັດໄວ້ດູດຕົວນັ້ນເນາະ. ໂດຍ. ອັນນີ້ກໍເພິ່ນໃສ່ຫຼັງຄາແລ້ວແລ້ວ ແຕ່ວ່າທັນໄດ້ໂບກພີ່ນ້ອງເອີຍ ໂບກແລ້ວ ຖ້າລະໂບກແລ້ວອີ່ຫຍັງແລ້ວພຸ້ນແຫຼະ ຈັ່ງໄດ້ໃຊ້ເນາະ. ໂດຍ. ຖ້າແລ້ວທຸກຢ່າງພຸ້ນແຫຼະ ຈັ່ງໄດ້ອັນວ່າໃຊ້ບໍລິການມັນພີ່ນ້ອງເອີຍ. ເທກັນເປື້ອນຢ່າງດີເນາະ. ເອົາ ມື້ນີ້ກະຊັກຜ້າຊັກແພຢູ່ເຮືອນ. ອັນນັ້ນຊິເຮັດຫຍັງຊັ້ນນະ? ຕີໄມ້ເຮັດຫຍັງ? ຍັງບໍ່ຮູ້. ຫຶ? ບໍ່ຮູ້. ຄືອັນເປັນໄມ້ໂຄ້ງໆ ຈັກໄມ້. ດີແຕ່ເອີເລີຢ່າງກັນ ເອີຣາກ. ຝົນຊິຕົກອີກແລ້ວເນາະ ຮ້ອງຫວ້ຳຫວ້ຳມາອີກແລ້ວ. ໂອ້ຍ ພີ່ນ້ອງເອີຍ ເອົາເນາະ ເປັນຈັ່ງໃດ? ພັກກິນເຂົ້າແລ້ວບໍ່ເຈົ້າ? ຍັງ. ຍັງຢູ່. ໂດຍ. ຊັກຜ້າກ່ອນ. ໂດຍ. ຊັກຜ້າຊັກແພແລ້ວຈັ່ງຫາກິນເຂົ້າກິນນ້ຳເນາະ. ໂດຍ. ໂອ້ ເປີດນ້ຳຄ່ອຍໆໄຫຼຈອກໆຢູ່ພີ່ນ້ອງເອີຍ. ຊັກຜ້າເນາະ ໄຟກໍຍັງທັນມາເນາະ ໄຟເນາະ. ໂດຍ. ເຫິງເຕີບ ຖືວ່າເຫິງພໍສົມຄວນເດ້ ໄຟນີ້ກໍໄດ້. ມື້ອື່ນຖືວ່າມາແລ້ວເນາະ ແລະ ນີ້ ຫ້ອງນ້ຳຫ້ອງໃນແລ້ວກໍສະດວກສະບາຍບາດນີ້ເນາະ ຊິບໍ່ໄດ້ແລ່ນຕອນຄືນ. ບາດນີ້ຍາມໜາວກໍຊິໄດ້ອາບນ້ຳຢູ່ ແມ່ນ ອຸ່ນນະ ໃນຫ້ອງນ້ຳອຸ່ນໆເນາະ. ສະດວກສະບາຍບາດນີ້ ຕອນໜ້າໜາວ ໂອ້ ອາບຢູ່ນີ້ເລີຍເນາະ. ໂດຍ. ໜາວຄືເກົ່າ? ໜາວ. ແຕ່ບ້ານເຮົາໄປວານນີ້ບໍ່ມີໄຟຟ້າ ແລ້ວກະ ແມ່ນ ໝູ່ບ້ານກໍນ້ອຍເນາະ. ແມ່ນ. 17 ຫຼັງຄາ. 17 ຫຼັງຄາ ແຕ່ວ່າຕັ້ງມາຫຼາຍປີແລ້ວເນາະ. ໂດຍ ດົນແລ້ວ. ເພິ່ນກະຢູ່ໄດ້ນະ. ໄປໄດ້ນົກນະ ໄດ້ຄອກມັນນະ. ຄອກນົກເພິ່ນ ເອົາລ້ຽງນຳກັນ ທັງແມ່ທັງລູກເພິ່ນຊິລ້ຽງໄດ້ເດ້ນີ້. ໂດຍ. ແມ່ມັນບໍ່ໄປບໍ່? ຊິໃຫ້ແບບວ່າເອົາອັນນີ້ໃຫ້ເພິ່ນປ້ອນບໍ່? ໃຫ້ແມ່ມັນປ້ອນເອງບໍ່? ໂອ້ ມັນຊິປ້ອນຢູ່ບໍ່? ເອີຍ ລ້ຽງນົກເນາະ. ຟ້າດັງຟ້າຮ້ອງກັນໄດ້ນີ້ເນາະ. ຝົນຊິຕົກແລ້ວ ຝົນຊິຕົກກໍໄດ້ ຕຶມຕັ້ມຕຶມຕັ້ມໄດ້. ເອົາເນາະ ກໍມີແຕ່ມື້ນີ້ກໍທາງລຸງໜວດກໍຖືວ່າຊື້ມາແລ້ວ ສັງກະສີຫຍັງກໍຊື້ແຕ່ວານນີ້ພີ່ນ້ອງເອີຍເນາະ. ມື້ນີ້ເພິ່ນກໍຊື້ຟອງນົງຟອງນ້ຳມາໃຫ້ຊ່າງເນາະ. ໂດຍ. ມາຖູຕູດໆໆ ນີ້ແມ່ນຈົບແລ້ວພີ່ນ້ອງເອີຍເນາະ ເພາະວ່າຊິໄດ້ກັບ ເພາະວ່າຖ້າມັນອີ່ຫຍັງຍັງຂາດຢູ່ກໍແມ່ນຊື້ກ່ອນເນາະ. ເອົາມາໃໝ່ພຸ້ນແຫຼະ ແຕ່ວ່າຄືຊິບໍ່ມີຫຍັງຂາດດອກເນາະ ເບິດແລ້ວເນາະ. ໂດຍ. ຊ່າງເພິ່ນອັນນັ້ນເບິດແລ້ວ ມັນໄດ້ເບິດແລ້ວເດ້ ບໍ່ໄດ້ມີຫຍັງເລີຍ ປູນກໍພໍຢູ່ເນາະ. ໂດຍ. ພໍຢູ່ນະ ປູນ ເຫຼືອແຕ່ໂບກຕິດບານປະຕູ ເຂົາຢູ່ຮຽບຮ້ອຍບາດນີ້. ອັດຕຶມເນາະ ໄປຊະເນາະ ມີແຕ່ເດີນທາງຄືກັນເດີ. ໂດຍ ເດີນທາງປອດໄພເດີ. ໂດຍ ໂດຍ ໄປຫາເບິ່ງກະຕົ້ມຂະໜົມໃຫ້ຕ້ອນນ້ອງຕ້ອນນຸ່ງເພິ່ນກ່ອນພີ່ນ້ອງເອີຍ. ໂອ້ ງາມເລີຍເດ້ນີ້ເນາະ ໝາກອຶໝາກເລັ່ນ. ພີ່ນ້ອງເອີຍ ໄປກ່ອນ. ປານເຢິງເປະລັດນະ. ຕ້ອນນ້ອງເດີ. ໂດຍ ຂອບໃຈເດີ. ໂດຍ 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 ໄປຊະເນາະ ມີແຕ່ຫາຊັກຜ້າຊັກແພເນາະ. ໂດຍ. ມີແຕ່ຊິເດີນທາງກ່ອນມື້ນີ້ເນາະ. ດຽວພໍ້ກັນໃໝ່ພີ່ນ້ອງເອີຍ. ໄປນ້ອງນ້ຳ ໄປເດີ. ສະບາຍດີ. ສະບາຍດີ. ໂດຍ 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 ໄດ້ບໍ່ຫຳ? ໄດ້ຢູ່ບໍ່? ບໍ່ໄດ້ຊ້ຳ. ໂອ້ຍເນາະ ໄປຊະພີ່ນ້ອງເນາະ ສຳລັບມື້ນີ້ກໍລ່ຳລາເດີ ຊະພີ່ນ້ອງ ພົບເຈີກັນໃໝ່. ຂອບບຸນຂອບຄຸນພໍ່ແມ່ພີ່ນ້ອງເດີ FC ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາພີ່ນ້ອງ. ໄປແລ້ວພີ່ນ້ອງ ສະບາຍດີ ໄປ.